ຫ້ຫຼ້ານັບເບິ່ງ. ຂອບໃຈຫຼາຍໆ ເດີ ລ້ານໜຶ່ງ. ໜຶ່ງ ສອງ ໂດຍ ນັບເລີຍ ແມ່ຕູ້. ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. 10 10 ຄົບບໍ່? ຄົບ. ໂດຍ ອີຫຍັງຄືເຊັນໆຢູ່ ຄືມືເຊັນແທ້. ຄຳບຸນເຮືອງ ແລ້ວກະແມ່ນົງ ຄຳບຸນເຮືອງເດີ. ໂດຍ ເອົາ ອວຍພອນເພິ່ນເລີຍບັດນີ້. ຂອບໃຈຫຼາຍໆເດີ ພໍ່ບຸນຈັນ. ໂດຍ. ລືມຊື່ເພິ່ນອີກແລ້ວ. ພໍ່ບຸນຈັນ. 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 ຄຳບຸນເຮືອງ. ຄຳບຸນເຮືອງ. ແມ່ອານົງ ຄຳບຸນເຮືອງ. ຄຳບຸນເຮືອງ. ໂດຍ. ຂອບໃຈຫຼາຍໆເດີ ຂໍໃຫ້ສຸຂະພາບເຂັ້ມແຂງ. ໃຫ້ຢູ່ດີ ໃຫ້ຢູ່ດີມີແຮງ ໃຫ້ເພິ່ນຮົ່ມໂພຮົ່ມໄຮ ໃຫ້ລູກໃຫ້ເຕົ້າ ໃຫ້ແມ່ ໃຫ້ພໍ່ໃຫ້ແມ່ເດີລູກເດີ. ໂດຍ. ໝົດ ບໍ່ໝົດມີຄຳເວົ້າແຫຼະລູກເອີຍ. ໂດຍ ຮັກຄົນແພງເດີ. ໂດຍ ສາທຸ. ໂດຍ. ອັນຕຸທີ່ລູກໃຫ້ນັ້ນເປັນກະໂຕກແມ່ແລ້ວລູກເອີຍ. ແມ່ຊື້ກະໂຕກ ແມ່ບໍ່ມີກະໂຕກແຕ່ງກິນ. ໂຕໃດ? ອັນໃຫ້ອັນ 200,000 ນະ. ໃຫ້ 200,000 ເມື່ອກ່ອນນະບໍ່? ເອີ ແມ່ຊື້ກະໂຕກແລ້ວເມື່ອກ່ອນນະລູກ. ໂດຍ. ໂດຍ ໂດຍ. ແມ່ບໍ່ມີກະໂຕກແຕ່ງກິນແລ້ວແມ່ຊື້. ອ້າວ ກໍຊື້ແຫຼະ ລູກເອົາມາໃຫ້ ກໍຊິເປັນຫຍັງ. ລູກໃຫ້ແຫຼະ ກໍຢາກໃຫ້ເຈົ້າໄດ້. ອັນນັ້ນແຫຼະ ເຈົ້າວ່າເວົ້າໃຫ້ລູກຟັງ. ໂດຍ ໂດຍ ກໍບໍ່ເປັນຫຍັງ ກໍເຈົ້າຊື້ກໍຊື້ ໂຕອັນທີ່ເຈົ້າບໍ່ມີເຈົ້າກໍຊື້. ຄັບ ທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ຄົນເນາະ. ສະບາຍດີຊ່ວງແລງໆ ວ່າຊັ້ນພີ່ນ້ອງເນາະ. ເປີດຄລິບເປີດພາບກໍຢູ່ທີ່ບ້ານນ້ອງແປງກັບແມ່ຕູ້ພີ່ນ້ອງເນາະ. ຕອນນີ້ກໍໄດ້ ບ່າວແກ້ວກໍມາຮອດແລ້ວພີ່ນ້ອງເນາະ. ກໍບ່າວແກ້ວກໍຊິມາແຈ້ງຂ່າວດີເພິ່ນແດ່ ແລ້ວກໍຊິມາມອບເງິນກ້ອນໜຶ່ງເນາະ ທາງນ້ອງແປງ ແລ້ວກໍແມ່ຕູ້ເນາະ ພີ່ນ້ອງເນາະ. ມີຜູ້ໃຫຍ່ໃຈດີເພິ່ນຝາກເງິນມາໃຫ້ເນາະພີ່ນ້ອງ 100 ດອນພີ່ນ້ອງເນາະ. ທາງບ່າວແກ້ວກະມາຮອດຈອດເຖິງແລ້ວພີ່ນ້ອງເນາະ ກະມາຮອດເຮືອນເພິ່ນເນາະພີ່ນ້ອງເນາະ. ເອົາ ບ່າວແກ້ວ ກ່ອນຊິຂຶ້ນໄປຫາເພິ່ນ ກະຂໍຂາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ທາງຝັ່ງໄທ ຝັ່ງລາວ ແລະ ຕ່າງປະເທດນຳເດີເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວແກ້ວ Channel ຄືເກົ່າພີ່ນ້ອງເອີຍ. ຕອນນີ້ກະບ່າວແກ້ວມາຮອດແລ້ວພີ່ນ້ອງເນາະ ມີແຕ່ວ່າບ່າວແກ້ວຊິຂຶ້ນໄປຫານ້ອງແປ້ງກັບແມ່ຕູ້ຄືເກົ່າພີ່ນ້ອງເອີຍ. ຕອນຢູ່ເຮືອນເພິ່ນແລ້ວພີ່ນ້ອງເອີຍ ເພິ່ນກະຈະແມ່ນຢູ່ເທິງເຮືອນນັ້ນແຫຼະພີ່ນ້ອງເອີຍ. ເພິ່ນລໍ ເພິ່ນຖ້າບ່າວແກ້ວວ່າຊັ້ນພີ່ນ້ອງເອີຍ. ບ່າວແກ້ວກະໜ້າຫຍຸ້ງໜ້າຫຍ້ອງພີ່ນ້ອງເອີຍ ເພື່ອມາຮອດ ແລ້ວກະບໍ່ແມ່ນງ່າຍ ເດີນທາງມາແຕ່ດົງເຫັນກະຫຼາຍກິໂລເຕີບພີ່ນ້ອງເນາະ. ໂອເຄເນາະ ພໍ່ແມ່ພີ່ນ້ອງ ຂຶ້ນໄປເບິ່ງນຳກັນເດີ ຂຶ້ນຮັບຊົມຮັບເບິ່ງນຳກັນເນາະພີ່ນ້ອງເນາະ ເປັນຈັ່ງໃດ ຂ່າວດີແນວໃດເນາະ. ກັບບ່າວແກ້ວກະຊິໄດ້ແຈ້ງມື້ນີ້ແຫຼະ ສະເພາະມື້ນີ້ເນາະ. ໂອເຄ ພໍ່ແມ່ພີ່ນ້ອງເອີຍ ຂຶ້ນໄປເບິ່ງນຳກັນ. ຈຶບ ບ່າວແກ້ວກະຂຶ້ນມານີ້. ໂອ້ ແມ່ນຫຍັງອັນນີ້ບໍ່? ກົບພີ່ນ້ອງເອີຍ ອົວກົບເພິ່ນກໍໄດ້. ເອີ ເຂົ້າມາ ອັນນີ້ບໍ່ນ້ຳກິນເຈົ້າ? ນ້ຳກິນບໍ່ນີ້ນະ? ນ້ຳໃຊ້. ນ້ຳໃຊ້ ນ້ຳກິນເດ້ຊະ. ໃນໝໍ້ໃນໃນ. ໂດຍ ໃນໝໍ້ໃນໃນບໍ່? ໂດຍ ພີ່ນ້ອງເອີຍ ມາຮອດແລ້ວພີ່ນ້ອງເອີຍ ກໍໄດ້. ເອີ ໂດຍ ໂດຍ ໂດຍ. ຈຶບ ເອີຍ ນ້ຳ ໄດ້ແລ້ວ ໄດ້ແລ້ວ. ເອີ ສະບາຍດີເດີ ໝົດສູ່ຜູ້ສູ່ຄົນເດີ. ຕອນນີ້ກະມາຮອດຢູ່ນຳນ້ອງແປ້ງກັບແມ່ຕູ້ຄືເກົ່າພີ່ນ້ອງເອີຍ. ກໍໄດ້ ທາງບ່າວແກ້ວກໍຢາກມາແຈ້ງຂ່າວດີໜ້ອຍໜຶ່ງເນາະພີ່ນ້ອງເນາະ. ສຳລັບຂ່າວດີນີ້ກະບໍ່ມີຫຍັງຫຼາຍພີ່ນ້ອງເນາະ ກະທາງພໍ່ແມ່ໃຈບຸນເພິ່ນຝາກເງິນມາໃຫ້ພີ່ນ້ອງເອີຍ ກະ 100 ດອນເນາະ. 100 ດອນນີ້ເພິ່ນຈະໃຫ້ບ່າວແກ້ວແບ່ງໃຫ້ແມ່ຕູ້ກັບນ້ອງແປ້ງຄົນລະ 50 ດອນ ວ່າຊັ້ນພີ່ນ້ອງເນາະ. ບ່າວແກ້ວກະຊິແບ່ງເງິນກ້ອນນີ້ໃຫ້ເພິ່ນເນາະ ຄົນລະລ້ານກີບວ່າຊັ້ນພີ່ນ້ອງເນາະ. ເພາະວ່າມີຢູ່ 2 ລ້ານ ຈຳນວນ 2 ລ້ານເນາະພີ່ນ້ອງ ມັນຖືກຢູ່ 100 ດອນ ພີ່ນ້ອງເນາະ. 100 ດອນນີ້ກະລວມທັງໝົດເພິ່ນຝາກມາກະ 400 ເນາະ 400 ກະເພິ່ນໃຫ້ທາງບ່າວແກ້ວກະ 100 ໜຶ່ງ ບໍ່ແມ່ນ 50 ດອນເນາະພີ່ນ້ອງເນາະ ເພິ່ນໃຫ້. ກາຍນັ້ນກະເພິ່ນໃຫ້ເຈາະນ້ຳບາດານ ໃຫ້ແມ່ຕູ້ກັບນ້ອງແປງນີ້ກະ ພໍດີຈຳນວນ 200 ດອນພີ່ນ້ອງເນາະ 200 ດອນ ພໍດີ 50 ດອນກະເພິ່ນໃຫ້ຊື້ໂຊລາເຊວມາໃຫ້ເນາະພີ່ນ້ອງເນາະ. ກະໂຊລາເຊວນີ້ກະພໍດີ 50 ດອນກະຖືກຢູ່ລ້ານໜຶ່ງພີ່ນ້ອງເອີຍ ລ້ານໜຶ່ງກະຊື້ໂຊລາເຊວເບິດສອງເນາະ. ມັນມີສອງໜ່ວຍພີ່ນ້ອງເອີຍ ກະຊື້ມາໃຫ້ເພິ່ນເນາະ ກະທັນທີເນາະພີ່ນ້ອງເນາະ. ໂຊລາເຊວ ເພາະວ່າໂຊລາເຊວນີ້ກະບ່າວແກ້ວກະເອົາມາໃຫ້ເລີຍພີ່ນ້ອງເນາະ. ເປັນໂຊລາເຊວພໍ່ແມ່ພີ່ນ້ອງ ແຜ່ນສາກມີຄົບ ແຕ່ວ່າບ່າວແກ້ວຊື້ມາໃຫ້ ແລ້ວກະໜ່ວຍໜຶ່ງກະໄຕເລີຍພີ່ນ້ອງເອີຍ ເພາະວ່າເຂົ້າມາພີ້ກະບໍ່ມີໃຜ ມັນມືດຕຶບເລີຍພີ່ນ້ອງເອີຍ ເຮືອນເພິ່ນກະໄດ້ ກະບໍ່ຕິເພິ່ນດອກ ກະບໍ່ມີຫຍັງເນາະ. ເອົາແມ່ຕູ້ຈັບຕົວນັ້ນມາເລີຍ ໂດຍ ໂດຍ ອັນນີ້ຈະແມ່ນໂຊລາເຊວລຸ້ນກາງໜັກພີ່ນ້ອງເອີຍ ກະມັນອາດຈະທົນເນາະ 200 ວັດພີ່ນ້ອງເອີຍ 200 ວັດ 200 ວັດພີ່ນ້ອງ. ຈຳນວນເນາະ 400 ນີ້ ຫຼັງຈາກ 200 ກະເປັນເງິນບາດເຮົາກະ 6000 ເນາະ 6000 ບາດ ກະຊິໄດ້ເຈາະນ້ຳໃຫ້ເພິ່ນເນາະ ຈຳນວນ 200 ເຈາະນ້ຳ. ເຈາະນ້ຳນີ້ກະ ບ່າວແກ້ວກະຍັງບໍ່ທັນຮູ້ວ່າມື້ໃດອາດຈະຊິໄດ້ເຈາະເນາະພີ່ນ້ອງເນາະ ກະຍັງບໍ່ຮູ້. ແລ້ວກະ ເພາະວ່າບ່າວແກ້ວກະຍັງມີຄາວຽກຫຼາຍເນາະ. ຄວາມຝັນຂອງບ່າວແກ້ວກະວ່າຊິເຈາະໃນມື້ອື່ນ ກະມື້ອື່ນນີ້ກະ ຄືວ່າຊິ ກະຟັງເບິ່ງກ່ອນພີ່ນ້ອງເອີຍ ມີແຕ່ວ່າກະຢ່າງດຽວ. ແລ້ວກະບ່າວແກ້ວກະຊິນັດ ຄັນບໍ່ເປັນມື້ອື່ນກະເປັນມື້ຮື ມື້ວັນສຸກພີ່ນ້ອງເນາະ ກະຊິໄດ້ມາເຈາະແທ້ແນ່ນອນພີ່ນ້ອງເອີຍ. ຢາກໃຫ້ບ່າວແກ້ວນີ້ກະຢາກມາແຈ້ງເລື່ອງນີ້ເນາະພີ່ນ້ອງເອີຍ ເລື່ອງຂ່າວດີນີ້ກະເຈາະນ້ຳແດ່ ແລ້ວກະຊິມອບເງິນໃຫ້ນ້ອງກັບແມ່ຕູ້ແດ່ພີ່ນ້ອງເນາະ. ຈະເປັນແນວໃດ ເພິ່ນຊິເອົາເປັນເງິນບໍ່ ຫຼືໃຫ້ບ່າວແກ້ວບໍ່ ຜູ້ໄປຊື້ເຄື່ອງມາໃຫ້ ແລ້ວກະແລ້ວແຕ່ເພິ່ນພີ່ນ້ອງເອີຍ. ໂດຍ ແລ້ວກະໃຫ້ນ້າບ່າວຫັ້ນແຫຼະ. ແລ້ວກະຟັງເບິ່ງ ແລ້ວແຕ່ເພິ່ນເນາະພີ່ນ້ອງເອີຍ. ແຕ່ວ່າບ່າວແກ້ວຊິມອບກ່ອນເນາະ ແລ້ວກະເພິ່ນຊິພິຈາລະນາແນວໃດ ແລ້ວກະເຖິງບ່າວແກ້ວກະຊິ ຄັນເພິ່ນວ່າໃຫ້ບ່າວແກ້ວເອົາໄວ້ເງິນດັ່ງກ່າວເນາະ ໄປຊື້ເຄື່ອງມາໃຫ້ເພິ່ນ ແລ້ວກະແລ້ວແຕ່ເນາະພີ່ນ້ອງເນາະ ກະແລ້ວແຕ່ເພິ່ນເນາະ. ນີ້ກະໄດ້ເພິ່ນຕັດສິນໃຈ ທາງບ່າວແກ້ວບໍ່ມີບັນຫາຫຍັງດອກ ຄັນເອົາໄວ້ກະມີແຕ່ຊື້ເຄື່ອງມາໃຫ້ເພິ່ນເນາະ ຄັນວ່າເພິ່ນເອົາໄວ້ເອງກະແລ້ວແຕ່ເພິ່ນເນາະພີ່ນ້ອງເນາະ. ທັງຂ່າວດີນີ້ກະມີຊິເຈາະນ້ຳເນາະພີ່ນ້ອງເນາະ ເຈາະນ້ຳ ແລ້ວກະຊື້ໂຊລາເຊວເນາະ ແລ້ວກະຊິມອບເງິນໃຫ້ເພິ່ນຄົນລະລ້ານກີບພີ່ນ້ອງເນາະ. ແລ້ວກະໃຫ້ລູກຫັ້ນແຫຼະລູກເອີຍ. ໂອ້ຍ ບໍ່ພາກ ບໍ່ພາກ ຈັ່ງນັ້ນກະໄດ້. ເງິນຈຳນວນນີ້ກະຫຼາຍລ້ານເຕີບເນາະພີ່ນ້ອງເອີຍ ທັງພໍ່ແມ່ເພິ່ນຝາກມາກະໄດ້ ກະຈຳນວນຫຼາຍລ້ານເຕີບອີກລະ ກ້ອນນີ້ເນາະ. ອາດຈະແບ່ງ ອັນນີ້ມັນມີຢູ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ 7 ລ້ານ 7 ລ້ານເນາະພີ່ນ້ອງເນາະ. ສຳລັບເງິນໃນ 7 ລ້ານນີ້ລະແມ່ນເພິ່ນໃຫ້ສຳລັບຊື້ໂຊລາເຊວ ແລ້ວກະໃຫ້ທາງນ້ອງ ອີກລ້ານໜຶ່ງ ແລະໃຫ້ແມ່ຕູ້ລ້ານໜຶ່ງ ຊື້ໂຊລາເຊວລ້ານໜຶ່ງ ແລ້ວກະເຈາະນ້ຳອີກເປັນ 4 ລ້ານເນາະ. ໂດຍ ເປັນ 4 ລ້ານ ແຕ່ວ່າຫຼັງຈາກ ໂດຍ ແຕ່ວ່າໂຊລາເຊວນີ້ກະເງິນທີ່ເພິ່ນຝາກມາໃຫ້ນ້າບ່າວຫັ້ນແຫຼະ ແຕ່ວ່ານ້າບ່າວນີ້ອອກກ່ອນໂຕນີ້ນະ ສະເພາະລ້ານໜຶ່ງ ມັນຖືກຢູ່ 8 ລ້ານ ເງິນເພິ່ນຝາກມາ ແຕ່ວ່ານ້າບ່າວກະເພິ່ນໃຫ້ຕື່ມນ້ຳມັນເດ້ ໂດຍ ລ້ານໜຶ່ງ ກະຍັງເຫຼືອ 7 ລ້ານເນາະ. ໂດຍ 7 ລ້ານ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ 7 ລ້ານ ເງິນດັ່ງກ່າວນີ້ 7 ລ້ານເນາະ ສະເພາະວ່າ 2 ລ້ານນີ້ກະເພິ່ນໃຫ້ແຕ່ເຈົ້າ ໃຫ້ຫຼ້ານັບເບິ່ງ. ຂອບໃຈຫຼາຍໆ ເດີ ລ້ານໜຶ່ງ ໜຶ່ງ ສອງ ໂດຍ ນັບເລີຍ ແມ່ຕູ້ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. 10 10 ຄົບບໍ່? ຄົບ. ໂດຍ ອີຫຍັງຄືເຊັນໆຢູ່ ຄືມືເຊັນແທ້. ອັນນີ້ແຫຼະລູກເອີຍ ບໍ່ເຄີຍເວົ້ານຳເຈົ້ານຳນາຍ ແລ້ວກໍເຊັນທຸດໆ ໂດຍ ບໍ່ເຄີຍເວົ້ານຳເຈົ້ານຳນາຍບໍ່? ລູກບໍ່ແມ່ນນາຍໃດ. ຍໍມືຖ່າຍຮູບ ຈັບເງິນ ແລ້ວກໍນົບກັນ ຈັບເງິນ. ໂດຍ ໂອເຄ ນັ່ງລົງ. ເງິນເພິ່ນຝາກນີ້ເນາະ ນ້າບ່າວອາດຊິອະທິບາຍເນາະ ທາງເພິ່ນບອກທີ່ເພິ່ນໂທມາເນາະ ຫຼັງຈາກເພິ່ນຝາກມາແລ້ວນີ້ ກະຢາກໃຫ້ນ້າບ່າວນີ້ເອົາໃຫ້ເຈົ້າເນາະ ຄົນລະລ້ານກີບ ໃຫ້ເຈົ້ານະຊື້ເຄື່ອງ ເຄື່ອງນຸ່ງ ເພາະວ່າເພິ່ນເບິ່ງເນາະ ເວລານ້າບ່າວໄດ້ຖ່າຍຄລິບອີ່ຫຍັງເດ້ ເພິ່ນບໍ່ມີເຄື່ອງນຸ່ງເຄື່ອງຫົ່ມ ເພິ່ນໃຫ້ຄົນລະລ້ານນີ້ ໃຫ້ເຈົ້ານະຊື້ເຄື່ອງນຸ່ງຊະເນາະ ເປັນສິ້ນບໍ່ ຜ້າແພບໍ່ ຫຍັງຕ່າງໆ ເຄື່ອງສະບູສຳອາງຫັ້ນແຫຼະເນາະ ມຸ້ງຫຍັງນີ້ແຫຼະ ທີ່ວ່າທີ່ເຮົາບໍ່ມີຫັ້ນນະ ໂດຍ ເຮົາຊື້ມາໃຊ້ຫັ້ນນະ ຄັນມີລົດ ໄປລົງດົງເຫັນບໍ່ ຫຼືໄປນາກຸດຈານບໍ່ ກໍໄປຊື້ໄດ້. ບໍ່ມີດອກ. ໂດຍ ສຳລັບເງິນທີ່ຢູ່ໃນນີ້ນີ້ ຍັງເຫຼືອເທົ່າໃດນີ້ ໜຶ່ງ ສອງ ສາມ ສີ່ ຫ້າ 5 ລ້ານນີ້ ສະເພາະໂຕລ້ານໜຶ່ງນີ້ຂອງນ້າບ່າວ ເພາະວ່ານ້າບ່າວອອກກ່ອນເດ້ ໂດຍ ເນາະ ອອກກ່ອນ ຍັງເຫຼືອ 4 ລ້ານ 4 ລ້ານນີ້ ເຮົາຈະເຈາະນ້ຳໃຫ້ເຈົ້າເດີ ນ້ຳບາດານຫັ້ນນະ ໂດຍ ໂດຍ ກະບໍ່ໄດ້ຮູ້ວ່າຊິເປັນມື້ໃດຫັ້ນນະ. ເຈົ້າ. ນ້ຳນີ້ຊິເປັນມື້ໃດຍັງບໍ່ຮູ້ເນາະ ກະບໍ່ເກີນວັນສຸກເນາະ ບໍ່ເກີນວັນສຸກ ກະນ້າບ່າວກໍຊິໃຫ້ແບບນີ້ເນາະ. ໃຫ້ແຕ່ເຈົ້ານະ ຫານະ ພີ່ນ້ອງເຈົ້າ ຜູ້ໃດມີລົດໄຖ ແລ້ວກະຂໍກະພຸຍນຳເພິ່ນ ລະຂົນນ້ຳໄວ້ຫັ້ນນະ. ໂດຍ. ໂດຍ ຂົນນ້ຳຈັກສີ່ຫ້າພຸຍກໍໄດ້ ຄັນບໍ່ພໍ ເວລາເຮົາເຈາະລະລົງໄປເອົາໃໝ່ຫັ້ນນະ ເຈົ້າ ເອົາມາໃໝ່ເນາະ. ເຈົ້າ. ຫຼັງຈາກຫັ້ນກໍອວຍພອນເພິ່ນແດ່ ບັດນີ້ ຊື່ລະຕິ ຊື່ເພິ່ນນະ ພໍ່ບຸນທົງເດີ ພໍ່ບຸນທົງ ບໍ່ແມ່ນ ພໍ່ບຸນຈັນ ຄຳບຸນເຮືອງ ແລ້ວກະແມ່ນົງ ຄຳບຸນເຮືອງເດີ. ໂດຍ ເອົາອວຍພອນເພິ່ນເລີຍບັດນີ້. ຂອບໃຈຫຼາຍໆເດີ ພໍ່ບຸນຈັນ. ໂດຍ. ລືມຊື່ເພິ່ນອີກແລ້ວ. ພໍ່ບຸນຈັນ. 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 ຄຳບຸນເຮືອງ. ຄຳບຸນເຮືອງ. ແມ່ອານົງ ຄຳບຸນເຮືອງ. ຄຳບຸນເຮືອງ. ໂດຍ. ຂອບໃຈຫຼາຍໆເດີ ສຸຂະພາບເຂັ້ມແຂງ ໃຫ້ຢູ່ດີ ໃຫ້ຢູ່ດີມີແຮງ ໃຫ້ເພິ່ນຮົ່ມໂພຮົ່ມໄຮ ໃຫ້ລູກໃຫ້ເຕົ້າ ໃຫ້ແມ່ ໃຫ້ພໍ່ໃຫ້ແມ່ເດີລູກເດີ. ໂດຍ. ໝົດ ບໍ່ໝົດ ມີຄຳເວົ້າແຫຼະລູກເອີຍ. ໂດຍ ຮັກແພງເດີ. ໂດຍ ສາທຸ ໂດຍ ຂໍໂທດຂໍອະໄພເດີ ພໍ່ບຸນຈັນ ແລ້ວກະແມ່ອານົງ ເພາະວ່າກະຢາກລົງແດ່ເນາະ ມາອວຍພອນຮອດພໍ່ບຸນທົງ ກະບໍ່ເປັນຫຍັງເນາະ ພໍ່ແມ່ພີ່ນ້ອງເອີຍ ແລ້ວກະລົງແດ່ເນາະ. ຕອນນີ້ກະບ່າວແກ້ວກໍມາມອບເງິນມອບຄຳໃຫ້ເພິ່ນແລ້ວ ເງິນຈຳນວນກ້ອນໜຶ່ງກໍໃຫ້ນ້ອງແປງ ກ້ອນໜຶ່ງກໍໃຫ້ແມ່ຕູ້ເນາະ ພີ່ນ້ອງເນາະ. ແລ້ວກະໂຊລາເຊວກໍມາມອບແລ້ວ ພີ່ນ້ອງເນາະ ໜ່ວຍໜຶ່ງກໍໄຕ ເພາະວ່າມັນມືດເດ້ ແລ້ວກໍໄຕເນາະ ພີ່ນ້ອງເນາະ. ຈຳນວນເງິນທີ່ເຫຼືອນີ້ກະດັ່ງກ່າວນີ້ກະແມ່ນບ່າວແກ້ວຊິເອົາໄວ້ເດີ ພໍ່ແມ່ພີ່ນ້ອງ ຢ່າໃຫ້ຮູ້ນຳກັນເນາະ ຢ່າໃຫ້ຮູ້ເນາະ. ໂດຍ. ໂຕນີ້ນະ 4 ລ້ານນີ້ ນ້າບ່າວເອົາໄວ້ ເພາະວ່າມື້ເພິ່ນຊິມາເຈາະນ້ຳນີ້ ເພິ່ນມາເຈາະນ້ຳລຽບຮ້ອຍແລ້ວ ແລ້ວກະນ້າບ່າວກໍຍັງມີຊິຖ່າຍຄລິບອີ່ຫຍັງຕ່າງໆຫັ້ນນະ ເພິ່ນຢາກໃຫ້ຖ່າຍຄລິບໄປເລື້ອຍໆຫັ້ນນະ ເວລາເຮັດ ໂດຍ ແລ້ວກະຢາກ ດັ່ງແມ່ນເມື່ອຈັ່ງຊັ້ນ ແລ້ວກະປຶບ ເພິ່ນເຮັດລຽບຮ້ອຍເນາະ ເພິ່ນເຈາະນ້ຳບາດານມັນອອກແລ້ວເນາະ ເວລາເຮົາໂຍກອີ່ຫຍັງມັນອອກລຽບຮ້ອຍແລ້ວ ລະເຮົາຈຶ່ງເວົ້າລະ ເລື່ອງຮັບປະກັນເນາະ ຮັບປະກັນໄດ້ ຕ້ອງມີຮັບປະກັນ ເຈົ້າ. ປີໜຶ່ງເນາະ ໂດຍ. ຖ້າວ່ານ້ຳອອກ ລະເຮົາຈຶ່ງຈ່າຍເງິນຫັ້ນນະ ຄັນນ້ຳບໍ່ອອກ ເຈົ້າ ເຂົາກໍບໍ່ຈ່າຍເງິນໃຫ້ເພິ່ນເນາະ. ເຈົ້າ. ແບບນັ້ນໄດ໋ເນາະ. ໂດຍ. ເພາະວ່າເງິນດັ່ງກ່າວນີ້ກໍເປັນເງິນທີ່ຜູ້ໃຫຍ່ໃຈບຸນຝາກມາ ກະເນາະ ເພິ່ນຢາກໃຫ້ເຮົານີ້ໄດ້ນ້ຳຫັ້ນນະ ເຈົ້າໄດ້ນ້ຳໃຫ້ສະດວກ ບໍ່ໃຫ້ໄປຕັກບ່ອນອື່ນ ເພາະວ່າມັນໄກເດ້ເນາະ. ໃນເມື່ອຈັ່ງຊັ້ນລະກະມີແຕ່ວ່າຕັ້ງອົກຕັ້ງໃຈເດີ ບັດນີ້ນະ ເພິ່ນເອົາເງິນໃຫ້ແລ້ວ ລະກະມີແຕ່ວ່າທີ່ເຈົ້າເກັບໄວ້ ຫຼືວ່າຢາກໃຫ້ນ້າບ່າວເອົາໄວ້ບໍ່ ຢາກໄດ້ອີ່ຫຍັງ ຫຼືວ່າຊິ້ນເປັນເສື້ອອີ່ຫຍັງບໍ່ ລະກະໃຫ້ນ້າບ່າວຊື້ມາໃຫ້ກໍໄດ້ ຫຼືວ່ານ້ອງແປງລົງໄປນຳນ້າບ່າວກໍໄດ້ ໄປນຳກັນ ເຈົ້າໄປເລືອກເອງ ແລ້ວນ້າບ່າວເປັນຜູ້ຈ່າຍເງິນກໍໄດ້. ແມ່ຕູ້ຢາກໄດ້ແບບໃດ ເຮົາກໍຊື້ໄປແບບນັ້ນເນາະ. ບໍ່ເປັນຫຍັງ. ໂດຍ ເຮົາກໍຊິໄດ້ຖ່າຍຄລິບໄປເລີຍນະ. ອັນໂຕທີ່ລູກໃຫ້ນັ້ນເປັນກະໂຕກແມ່ແລ້ວລູກເອີຍ ແມ່ຊື້ກະໂຕກແມ່ ບໍ່ມີກະໂຕກແຕ່ງກິນ. ໂຕໃດ? ອັນໃຫ້ອັນ 200,000 ນະ. ໃຫ້ 200,000 ເມື່ອກ່ອນນະບໍ່? ເອີ ແມ່ຊື້ກະໂຕກແລ້ວເມື່ອກ່ອນນະລູກເອີຍ. ໂດຍ ໂດຍ. ແມ່ບໍ່ມີກະໂຕກແຕ່ງກິນແລ້ວແມ່ຊື້. ກໍຊື້ແຫຼະ ລູກເອົາມາໃຫ້ ກໍຊິເປັນຫຍັງ ລູກໃຫ້ແຫຼະ ກໍຢາກໃຫ້ເຈົ້າເດ້. ອັນນັ້ນແຫຼະ ເຈົ້າວ່າເວົ້າໃຫ້ລູກຟັງ. ໂດຍ ໂດຍ ກໍບໍ່ເປັນຫຍັງ ກໍເຈົ້າຊື້ກໍຊື້ ໂຕອັນທີ່ເຈົ້າບໍ່ມີເຈົ້າກໍຊື້ ຄັນໄດ້ມີກໍບໍ່ຊື້ແມ່ເອີຍເນາະ. ໂດຍ ນ້ອງແປງກໍໄດ້ເນາະ. ແມ່ນະກໍຢາກໄດ້ໝໍ້ ບໍ່ມີໝໍ້ແລ້ວກໍຢາກໄດ້ໝໍ້ ໝໍ້ ແລ້ວກໍຕິດໜີ້ໄວ້ ຕິດໜີ້ຫວຽດ. ໝໍ້ຫຍັງ ໝໍ້ຍົມບໍ່? ບໍ່ແລະ ໝໍ້ອັນ ໝໍ້ແກງບໍ່? ໝໍ້ແກງ ເອີ ໝໍ້ແກງນະ. ໝໍ້ແກງ ເຈົ້າຢາກໄດ້ໝໍ້ແກງ. ແມ່ລະຊື້ ແມ່ລະຕິດໜີ້ ແມ່ຕິດໜີ້ເອົາ. ຕິດໜີ້ບໍ່ດຽວນີ້ນະ? ເອີ ແມ່ຢາກໄດ້. ໂດຍ ໂດຍ ຕິດໜີ້ມັນແລ້ວເຈົ້າກໍຈ່າຍໃຫ້ເພິ່ນ ຄັນ ນີ້ຊິຈ່າຍໃຫ້ເພິ່ນແລ້ວນີ້ ໄດ້ແລ້ວກໍຊິຈ່າຍແລ້ວນີ້. ໂດຍ ກໍໄດ້ຄືກັນ ແລ້ວແຕ່ເຈົ້າແຫຼະ ຄົນເອົາເງິນມາໃຫ້ເຈົ້າ. ອັນສະເໜີໃຫ້ລູກຟັງ. ໂດຍ ບໍ່ເປັນຫຍັງ. ໂດຍ ໂດຍ. ແມ່ເອົາແລ້ວໝໍ້ສາມໜ່ວຍ. ໂດຍ ສາມໜ່ວຍ ເພິ່ນໃຫ້ຕິດເທົ່າໃດ ລວມທັງໝົດນະ? ສາມໜ່ວຍນີ້ 700,000. 700,000. 700,000. ໂອ້ 700,000. ໝໍ້ແນວໃດບໍ່? ນີ້ນະ ແມ່ຊິເອົາໃຫ້ເບິ່ງ. ໂດຍ ໂດຍ ໄປເອົາໃຫ້ເບິ່ງດູ ຢາກເບິ່ງເດ້ ໝໍ້ເປັນເດ້. ໂດຍ ໂດຍ. ແນວໃດທີ່ແມ່ບໍ່ມີ ແມ່ຢາກໄດ້. ໂດຍ ໄດ້ຄືກັນແມ່ເອີຍເນາະ ສິ່ງທີ່ບໍ່ມີລະກະຊື້ຫັ້ນແຫຼະ. ສັກສ່ວນເງິນນີ້ກໍໄດ້ ນ້າບ່າວຊິເອົາໄວ້ກ່ອນເນາະ. ໂດຍ. ມັນໄດ້ຈຶ່ງມາຈ່າຍຄ່າທີ່ເຈາະນ້ຳຫັ້ນແຫຼະ ທີ່ວ່າທີ່ເຈົ້າລໍຄອຍກໍຍັງດົນແຫຼະ. ມີຂ່າວດີແຕ່ດົນແລ້ວ ແຕ່ວ່າເພິ່ນຍັງຄາວຽກເດ້ ເພິ່ນຍັງບໍ່ຝາກເນາະ. ເພິ່ນຢາກໃຫ້ມາແຈ້ງເດ້ ຕອນນັ້ນຂ້ອຍກໍມາແຈ້ງຢູ່ ມາແຈ້ງເຈົ້າຢູ່ວ່າມີຂ່າວດີແລ້ວ. ນີ້ນະ ແມ່ເກັບຜັກຫັກລູກໄມ້ຊື້. ໃສ ເອົາມາພີ້ ເຕົາກ້ານີ້. ເອີ ແສນ ໂດຍ ນັ້ນ ເຕົາກ້າເນາະ. 110,000. ອັນນີ້ 110,000 ບໍ່? ໂອ້ ແມ່ຂາຍໄກ່ ແມ່ຢາກໄດ້ ຂາຍໄກ່. ອັນນີ້ເປັນໝໍ້ແກງເນາະ. ໝໍ້ແກງ. ໝໍ້ແກງ ໝໍ້ອັນນັ້ນກໍໄດ້ເນາະ ໝໍ້ຕົ້ມ. ໂດຍ. ໂດຍ. ໃຊ້ວ່າສາມໜ່ວຍ. ສາມໜ່ວຍນີ້ ຍັງບໍ່? ກັບລວມທັງໝົດກັບເຕົາກ້ານີ້ບໍ່? ແມ່ນບໍ່? 700,000. ບໍ່ ຕ່າງຫາກໄດ໋. ອັນນີ້ຈ່າຍແລ້ວບໍ່? ເຕົາກ້ານີ້ຈ່າຍ ຈ່າຍແລ້ວ. ຈ່າຍແລ້ວ. ເອີ. ຂາຍກາຍແມ່ຍັງໄດ້ ແມ່ບໍ່ມີເງິນຊື້. ໂດຍ ໂດຍ ໂດຍ. ໂອ້ ສາເນາະ ມາລຸງຕຸງຕິງ ເພິ່ນຢາກໄດ້ ໜຶ່ງ ສອງ ສາມ ສາມໜ່ວຍ ພີ່ນ້ອງເອີຍ ໝໍ້ແກງ ເປັນໝໍ້ແກງ ແມ່ຕູ້ເພິ່ນຢາກໄດ້ ພີ່ນ້ອງເອີຍ ກໍຖືວ່າກໍບໍ່ມີຮອດໝໍ້ຊິໃສ່ ເພິ່ນກໍໄດ້ ກໍ ໂອ້ ຕາກະບາບກະບໍເພິ່ນ ພີ່ນ້ອງເອີຍ ກໍມາໃຫ້ນຳບ່າວແກ້ວເບິ່ງ ພີ່ນ້ອງເອີຍ ເພິ່ນກໍໄດ້ ເພິ່ນໄດ້ເງິນແລ້ວກໍ ມີແຕ່ວ່າໄດ້ເງິນແລ້ວກໍຈ່າຍຊຳລະໃຫ້ເພິ່ນຊະແມ່ເອີຍ. ເຈົ້າ. ກໍມັນຄັນປະດົນແລ້ວມັນ ເພິ່ນຊິໄລ່ເປີເຊັນເນາະ. ໂດຍ. ເຈົ້າ. ກໍບໍ່ຕິເພິ່ນດອກ ເພິ່ນກໍມາຂາຍ ເພິ່ນກໍຢາກໄດ້ເປີເຊັນແຫຼະ ປະດົນແລ້ວກໍໄດ້ ມີແຕ່ວ່າໃຫ້ໄດ້ເງິນແລ້ວຈ່າຍຊະ ທີ່ເຫຼືອນີ້ກະເຈົ້າຊື້ເສື້ອຜ້າຊະ. ເຈົ້າ. ສິ້ນບໍ່ ເສື້ອບໍ່ ກະແລ້ວແຕ່ເນາະ ເງິນຈຳນວນນີ້ກະຄືວ່າກະຊິບໍ່ໄປໃສດອກ ຂະໜາດ 5-6 ລ້ານ ເຂົ້າຕະຫຼາດຄາວດຽວກໍຍັງເບິດເນາະ. ອັນນີ້ກໍຍັງເປັນກ້ານດີຢູ່ໄດ໋ ແມ່ຕູ້ເພິ່ນຊື້ເນາະ ພີ່ນ້ອງເນາະ ເພາະວ່າໄດ້ໃຊ້ດົນເນາະ ໄດ້ໃຊ້ງານດົນ ພີ່ນ້ອງເອີຍ ມີວຽກມີງານກໍໄດ້ ພໍໄດ້ຕົ້ມໄດ້ແກງໄດ້ອອກ ແລ້ວ ຍັງໄດ້ຢູ່ ຍັງໄດ້ຢູ່ອັນໜຶ່ງອັນນີ້ນະ. ຢາກໄດ້ຫຍັງຄືຫຼາຍ. ໃຊ່ຫຼາຍ. ພໍແລ້ວ ໂຕນັ້ນກໍພໍໄດ້ຕົ້ມນ້ຳກິນແລ້ວແມ່ ຕົ້ມຮັກຢອກຮັກຢາເນາະ ໂຕນີ້ກະປະຢັດໃຊ້ກໍໄດ້ ເປັນໝໍ້ອັນນັ້ນບໍ່ ຕົ້ມນ້ຳກິນຫັ້ນແຫຼະ ໃນເມື່ອບໍ່ມີນ້ຳເນາະ ຄັນເຈາະນ້ຳບາດານອອກແລ້ວ ເຈົ້າຕົ້ມກິນກໍໄດ້ ເພາະວ່າເຈົ້າໄປຕັກບ່ອນອື່ນມັນກໍໄກເດ້ ກໍຕົ້ມກິນເອົາ. ເຈັບແອວລູກເອີຍ ໄປບ່ອນອື່ນກໍຄືແມ່ຢູ່ ກໍເຈັບແອວ ຄັນລູກໜີແຫຼະ ຄັນລູກຍັງກໍໄດ້ລູກໄປ. ບໍ່ ມອດເປັນຢູ່ບໍ່? ບໍ່ເປັນ. ນີ້ ນີ້ກົດໂຕນີ້ເອົາ ອັນມອດ ມັນຂຽນວ່າອອນນີ້ເນາະ ອອບ ອອບນີ້ເປັນຫຍັງ ເບິ່ງ. ອອນ ອອບ ກໍມັນບໍ່ເຂົ້າໃຈວ່າໂຕພາສາແຫຼະ. ອອນນີ້ເປັນເປີດນີ້ ມັນກໍໄອເອັມ ເອົ້າ ຕຶບໂລດແຫຼະ. ຄືເປີດເບິດສອງບໍ່? ເອົ້າ ເປີດເບິດສອງເລີຍ. ອອນນີ້ມັນເປັນໂຕເປີດພີ່ນ້ອງເອີຍ ອອບນີ້ເປັນໂຕປິດ ເບິ່ງ ປິດ ນີ້ ປິດກໍປິດພ້ອມກັນ ເບິ່ງ ເພາະວ່າໃສ່ຣີໂມດດຽວກໍໄດ້ ອັນນີ້ນະ ໂຊລາເຊວສອງອັນ. ໂດຍ. ຄັນວ່າເຮົາຕັ້ງຮຽງຫັ້ນເດ້. ໂດຍ ມີແຕ່ວ່າຕັ້ງຢູ່ລຸ່ມນັ້ນອັນໜຶ່ງເດີ ບໍ່ໃຫ້ຖືກນ້ຳຫັ້ນແຫຼະ. ເວລາເຈົ້າເຮັດກິນເຮັດຢາກນີ້ ມັນກະ ມັນສ່ອງແຈ້ງເຮືອງເດ້ນີ້ນະ. ເຈົ້າ. ທົ່ວເລີຍນີ້ນະ ຕອນແລງຄັກຢູ່. ແລ້ວມັນມອດເອງ ບາງເທື່ອກໍສອດແຈ້ງ ຄັນມັນທົນກໍສອດແຈ້ງ ຄັນວ່າເຈົ້າຢາກມອດກໍມອດ ບໍ່ເປັນຫຍັງ ເຈົ້າຢາກມອດ. ມັນມອດເອງພຸ້ນແຫຼະລູກເອີຍ ແມ່ແຮງບໍ່ຈັກເລີຍ. ຄັນມອດເອງກໍສອດແຈ້ງພຸ້ນແຫຼະ ຈົນເບັດເບິດໆພຸ້ນແຫຼະ. ປົກກະຕິນັ້ນມັນທົນຢູ່ແລ້ວນີ້ນະ. ເຈົ້າ. ເພາະວ່າຂ້ອຍນະເຄີຍໃສ່ແຕ່ເກົ່າເນາະ ຂ້ອຍໄປຂຶ້ນພູຂຶ້ນຜາບໍ່ ຕອນຂ້ອຍຢູ່ບ້ານເນາະ ໄປຫາກິນຫັ້ນນະ ຖື ເຈົ້າ ຊື້ໄປນີ້ກໍໄດ້ ໂອ້ ທົນຄັກອີ່ຫຼີ ຊື້ສາກໂທລະສັບເປັນຫຍັງກໍໄດ້ຫັ້ນນະ ແຕ່ວ່າ ອອງໄປນຳແລ້ວບໍ່ລູກ? ຮະ? ອອງໄປນຳແລ້ວບໍ່ນີ້ນະ? ໄປຫາກິນ. ແມ່ນ ອອງໄປນຳໄດ້ນີ້ນະ ໃສ່ສົບແລ້ວກໍໄປເລີຍ ໃສ່ອັນນະ ເຈົ້າ ໃສ່ເກັດມັນກໍໄປ ຖືວ່ານອນຢູ່ໃສກໍຕັ້ງຢູ່ຫັ້ນເລີຍນະ. ເຫັນປຸ້ມຢູ່ໃສ. ແມ່ນ ຄ່ຳມາແລ້ວກໍເປີດຈວດ ເວລາອັນນັ້ນກໍສະບາຍ ເຮັດຢູ່ເຮັດກິນ. ຄືດຽວນີ້ຈຸເຈົ້າ ປາໂຕ ກາງຄືນກໍມືດຕຶບເນາະ. ເຫັນຫຸ່ງເຫັນຫຽງລູກເອີຍ. ໂດຍ ນີ້ໄດ້ລະຂີ້ແນ່ເນາະ. ໂດຍ ຄືວ່າແຫຼະ ເງິນຄຳກໍເອົາໄວ້ ກໍເປັນໜີ້ເພິ່ນກໍໃຊ້ແຫຼະ ປານນີ້ໄດ໋ ໃຊ້ແຫຼະ ຈັກໜ້ອຍເພິ່ນມາຖາມມາທວງ ເພິ່ນມາແລ້ວກໍໃຊ້ແຫຼະ. ໂດຍ ເພິ່ນມາກໍໄດ້ ເພິ່ນຢາກຂາຍອອກ ເພິ່ນກໍຢາກໄດ້ເງິນຄືກັນເນາະ ເຮົາກໍຢາກໄດ້. ຄັກແລ້ວເນາະ ບາດນີ້ເນາະ ແຕ່ກິນເຂົ້າກໍສະບາຍບາດນີ້ເນາະ. ມັນຄັກໆແລ້ວລູກເອີຍ ເຫັນຫຸ່ງເຫັນຫົນແຫຼະ. ໂດຍ. ມັນບໍ່ຄືງົມຫາແຫຼະ ພໍດີຢາກລົ້ມຢາກຊວນແລ້ວ ກໍມັນມືດໄປ. ໂດຍ. ເຊຫັ້ນເຊນີ້ແຫຼະ. ແມ່ນແຫຼະ. ຄັນນ້ຳບາດານນີ້ຊິເຈາະບ່ອນໃດ? ນີ້ບ່ອນປັກກົກພ້າວນີ້ລູກ. ບັກແລ້ວບໍ່ກົກພ້າວນີ້? ບັກແລ້ວໄດ໋. ອ້າວ ຄືບັກໄວແທ້? ຄືບໍ່ໄວ້ກິນໝາກມັນນະ? ບໍ່ ມັນຍາກ. ມັນຍາກ ເຮືອນຍາກຊານ ມັນສູງ ແລ້ວຢ້ານບັກຍາກ. ມັນສູງ ຢ້ານບັກຍາກ. ໂດຍ ແຕ່ນີ້ກໍສອງບ້ານແລ້ວກໍ ບັກແລ້ວ ແລ້ວກໍຜ່າເປັນແປນບໍ່ນະ? ໂດຍ. ຕິດໜີ້ເຂົາອັນນີ້ກໍດີ ບ່ອນຕິດໜີ້ນີ້ ບັກ ມີແຕ່ຕິດໜີ້ແລ້ວເລີຍ. ຈ້າງເຂົາບັກບໍ່? ຈ້າງເຂົາບັກ. ເທົ່າໃດຫັ້ນນະ? 5 ແສນເທົ່ານັ້ນ. ກົກໜຶ່ງ 5 ແສນເທົ່ານັ້ນ. ຕົ້ນ 5 ແສນ. ຄົນໃນບ້ານນີ້ບໍ່? ໂດຍ. ຄົນໃນບ້ານນີ້ ຄັນບໍ່ໄດ້ 5 ແສນ ເຂົາບໍ່ໄດ້ໃຫ້ຖ່າຍເດ້ລູກເອີຍ. ໂດຍ ສຳລັບໂຊລາເຊວນີ້ເນາະ ກະປະກ່ອນກໍໄດ້ ຫຼືວ່າເຈົ້າມີພີ່ນ້ອງອັນນ່າ ຜູ້ຕິດເປັນ ແລ້ວກະໃຫ້ເພິ່ນມາຕິດກໍໄດ້ນີ້. ໂດຍ ເດີ ທາງນີ້ເດີ ເຮົາຕິດຢູ່ນີ້ເນາະ ແລ້ວກະຕັ້ງໂຊລາເຊວຢູ່ເທິງນີ້ກໍໄດ້ນີ້ ແທນສາກມັນບ່ອນນັ້ນ ພໍດີລະແສງແດດເດ້ ແສງຕາເວັນ. ເວລາກາງຄ່ຳມາແລ້ວມັນອາດຈະສ່ອງເດ້ ແຕ່ພຸ້ນ ຕັ້ງແຕ່ພຸ້ນມາພີ້ ມາໃຫ້ມັນສ່ອງມາພີ້ເນາະ. ອັນນີ້ທີ່ເຈົ້ານອນເດ້. ເຈົ້າ. ເວລາຄັນວ່າຢາກມອດ ແລ້ວກໍບີບຕຶກ ຮຽບຮ້ອຍ ແລ້ວອັນໜຶ່ງແລ້ວກໍຕັ້ງຢູ່ລຸ່ມພຸ້ນແຫຼະ. ເຈົ້າ. ຢູ່ລຸ່ມ ແຕ່ວ່າດອກມັນນີ້ກໍຢາກໃຫ້ຕັ້ງຢູ່ເທິງນີ້ກໍໄດ້ນີ້. ເຈົ້າ. ສຳລັບດອກມັນ ຕັ້ງສ່ອງລົງພຸ້ນນະ ບ່ອນເຈົ້າເຮັດກິນ. ເຈົ້າ. ໃນເວລາເນາະ ສ່ອງຈຶ່ງສະບາຍ. ຈຳນວນນີ້ກະຫຼາຍລ້ານເຕີບເນາະ ເພິ່ນໃຫ້ກໍໄດ້ ດີອົກດີໃຈນະ. ໂອ້ຍ ດີໃຈເລີຍລູກ ໄດ້ແລ້ວກໍແມ່ດີໃຈ. ເຫັນຫຸ່ນ ເຫັນຫຸ່ນ. ແມ່ນ ນັອດນີ້ກໍເອົາໄວ້ໃຫ້ເພິ່ນ. ເຈົ້າ. ມັດມ້ຽນເປັນຢູ່ຕິບັດນີ້ ນ້າບ່າວອອກແລ້ວ. ມັດອີ່ຫຍັງ ມັດນັອດນີ້ນະບໍ່? ບໍ່ ເວລາເຮົາມ້ຽນອີ່ຫຍັງນະ ຍັດໃສ່ແກັດມັນນີ້ກໍໄດ້ຢູ່ຕິ ສ່ຳນີ້ກໍໄດ້. ໂດຍ ຄ່ອຍຍັດຫັ້ນແຫຼະ ຄັນວ່າຍັດ ຄັນບໍ່ຢາກຍັດແລ້ວກະມີແຕ່ເກັບໄວ້ແບບນີ້ກໍໄດ້ ຕັ້ງໄວ້ ເພາະວ່າເພິ່ນມາມື້ອື່ນກະໃຜຕັ້ງເປັນ ແລ້ວກະໃຫ້ເພິ່ນມາຕັ້ງ. ເຈົ້າ. ມີແຕ່ເອົາຫຼັກກັນນະ ໃສ່ຫຼັກກໍເດ້ ເຫັນບໍ່ ເຂົາເຮັດຫຼັກກໍໄດ້ ຕອກ ເອົາໄມ້ແປ້ນຕອກຢູ່ເທິງ ແລ້ວກໍແລ້ວຕັ້ງໄວ້ ມັນຈະສາຍນີ້ ກົດຂຶ້ນສາຍ ຣີໂມດໂຕນີ້ໃສ່ຖ່ານແລ້ວ ຣີໂມດອັນໜຶ່ງຍັງບໍ່ທັນໃສ່ ແລ້ວກໍ ເຈົ້າ ໃສ່ອັນນີ້ດຽວນີ້ກໍໄດ້ ເພາະວ່າເປີດອັນໃດກໍໄດ້ເດ້. ເຈົ້າ. ນີ້ ກໍໂຕນີ້ເປີດໂຕນີ້ກໍໄດ້ຫັ້ນເດ້. ລຸກໝົດທັງສອງ. ລຸກເບິດທັງສອງ ຄັນປິດບໍ່ດຽວນີ້ກໍໄດ້. ອຸ້ຍ ຄືວ່າລຸກທັງສອງ ຕາຍແລ້ວຂ້ອຍເດ້ ໂອເຄ ໂອເຄເນາະ ບັດນີ້ເນາະ. ເຈົ້າ. ໂດຍ. ນ້າບ່າວກໍຊິໄດ້ກັບແລ້ວເດ້ບັດນີ້ໄດ໋ ກັບເມືອ ແລ້ວກໍຊິເດີນທາງຕໍ່ໄປຫານ້ອງອຶ່ງກັບນ້ອງຕັນ ເພາະວ່ານ້າບ່າວຍັງຮັບງານຢູ່. ເຈົ້າ. ຕອນນັ້ນກໍໄດ້ຮັບງານຊິເຮັດເຮືອນໃຫ້ເພິ່ນເດ້. ໂດຍ. ໂດຍ ທາງຜູ້ໃຫຍ່ເພິ່ນຝາກເງິນມາ ກະນ້າບ່າວນີ້ກະຊິໄປຖາມເປັນແນວໃດ ກະໄມ້ອີ່ຫຍັງກະເປັນ ແລ້ວກະທາງບ່າວໄລຊິເປັນຊື້ໄມ້ບໍ່ ອີ່ຫຍັງຕ່າງໆ ກະນ້າບ່າວກະຄືເຈີມື້ນັ້ນ ບ່າວໄລເພິ່ນວ່າກະມີແຕ່ນ້າບ່າວໃຫ້ ເພິ່ນໃຫ້ຈ່າຍຄ່າສ້າງຫັ້ນນະ. ເຈົ້າ. ຜູ້ໃດມາເຮັດຫັ້ນນະ ກະຈ່າຍ ກໍແລ້ວແຕ່ວ່າຈັ່ງຊັ້ນກໍໄດ້ ແນວໃດກໍໄດ້ ສຳລັບນ້າບ່າວນະ. ມີແຕ່ສ່ຳນັ້ນນະເດີ ມື້ນີ້ນະ. ນ້າບ່າວຊິກັບແລ້ວເດ້ ກັບປະເດີ ມື້ໜ້າຈຶ່ງມາຢາມໃໝ່ເນາະ. ໃຫ້ຢູ່ດີມີແຮງ ໂດຍ ເອີຍ ໃຫ້ມີສຸຂະພາບເຂັ້ມແຂງ ເປັນຮົ່ມໂພຮົ່ມໄຮໃຫ້ໃຜຄ່ອຍ. ໂດຍ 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 ເອົາເນາະ ພໍ່ແມ່ພີ່ນ້ອງ FC ເບິດທຸກສູ່ຄົນເນາະ ທີ່ພໍ່ແມ່ໃຈບຸນຝາກເງິນມາໃຫ້ທາງນ້ອງ ແລ້ວກະແມ່ຕູ້ ກະຂໍຂອບມົກຂອບໃຈຫຼາຍໆເດີ ພໍ່ແມ່ພີ່ນ້ອງກໍໄດ້ ຂໍອວຍພອນພໍ່ແມ່ພີ່ນ້ອງ FC ຂໍຢູ່ດີມີແຮງ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນເດີ ໄປໃສມາໃສກໍມີຄົນຮັກຄົນແພງ. ບ່າວແກ້ວກໍຊິຂໍໂຕເດີນທາງບາດນີ້ເນາະ ພີ່ນ້ອງເນາະ ຂໍໂຕເດີນທາງ ກະຄ່ຳມືດຕື່ນຕາແລ້ວ ພີ່ນ້ອງເນາະ ກະຄ່ຳມືດແລ້ວ ຄ່ຳຫູຄ່ຳຕາ ພີ່ນ້ອງເນາະ ກໍໄດ້ ບ່າວແກ້ວກໍຊິກັບເມືອກ່ອນ ພີ່ນ້ອງເນາະ. ຂໍຢູ່ດີມີແຮງເດີ ຂອບໃຈຫຼາຍໆ ບາຍບາຍ. ສະ